ຈັກໜ້ອຍ ເວລາຈັກໜ້ອຍ ກັບກ້ອງເສຍບໍ່? ອັນ ໜຶ່ງມືດເດີ ບໍ່ເຫັນ ກັບກ້ອງຄືບໍ່ເຫັນ ແມ່ ໃຜເປັນຄົນ ຜູ້ໃດໃດ ບໍ່ແມ່ນຄົນໃດ ດອກໄມ້. ມື້ນີ້ມາທຳບຸນ ໃຫ້ຮັ່ງໃຫ້ມີ ດອກຊາກຸຣະເຂົາໄປຕ່າງປະເທດ ດອກອີ່ຫຍັງນີ້ ຄືດອກອີ່ຫຍັງນີ້ ເອີ້ນດອກອີ່ຫຍັງນີ້? ນີ້ ໂອ້ ໃຫ້ຖ່າຍຮູບ ຖ່າຍຮູບເດ້ຫາ ເອີ ໂອ້ຍ ໜຶ່ງ ສອງ ສາມ ໂອເຄ ໂອເຄ ນີ້ດອກອີ່ຫຍັງນີ້? ບ້ານເຈົ້າມີບໍ່? ເອົາໜູ ເອົາໃຫ້ແດ່ຕິໜູ ອ່ະ ໄປລະ ມາຢືນ ມັນຕ້ອງຫັນທາງນີ້ ໂອ້ ມັນຕ້ອງທາງນັ້ນ ໄປ ໂອ້ຍເນາະ ໄປຕິ ສອງຄົນຈ້ະ ຜ່ານແລນມາກເຂົານີ້ ເອີ ຢຸດຕິ ດຽວຊິຖ່າຍຮູບ ຖ່າຍຄລິບຢູ່ຕອນນີ້ ດຽວຊິບັນທຶກຮູບ. ຖ່າຍແລ້ວບໍ່? ເອີ ຖ່າຍບໍ່ຖ່າຍກໍບໍ່ຮູ້ ອ່ະ ເຊ ມານີ້ມາ ມານີ້ ອີ່ຫຍັງ? ອໍ ນີ້ ເອົາ ເຮົາໄປປູກຢູ່ໃສນີ້? ໄດ້ແລ້ວ ນັ່ງລົງນີ້ຊິ ໄດ້ແລ້ວ ນີ້ເດ້ ເຮົາກໍປູກ ຢາກປູກໝ່ອງໃດກໍປູກ ແຕ່ວ່າ ເອົ້າ ອີນັ້ນກໍຍັງຖ່າຍຢູ່ເລື້ອຍຢູ່. ເອົາໄປໂທລະສັບມັນ ເປັນຄລິບແລ້ວວ່າ ເອີ ໄດ້ ຖ່າຍກາງສະພານເລີຍ ມາ ຄືກ້ອງຖ່າຍກາງສະພານ ເອົາໝ່ອງເໝາະໆກ່ອນເດີ ກາງສະພານ ນີ້ແຫຼະ ຖ່າຍຮູບແດ່ ເອົາ ຫາ ເອົາຝັ່ງນີ້ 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 ເພາະວ່າມັນຄືແສງແດດມັນສ່ອງໃສ່ໜ້ອຍໜຶ່ງເມື່ອກີ້. ເອົາ ບໍ່ ເອົາ ເຈົ້າບໍ່ເອົາ ນີ້ນະ ເອີ ສ່ຳນີ້ ສ່ຳນີ້ ໂອ້ຍ ເທ່ຂະໜາດ ໂອ້ຍ ເອົາ ພໍແລ້ວ ກູນະ ເອົາ ກູນີ້ ກູນີ້ອີກ ໄປແລ້ວ. ຍ່າງໄປເລີຍແຫຼະ. ເອີ ກຳລັງມາຢູ່ໄທນີ້ກໍມາຄັ້ງແລກແລ້ວນີ້. ມາຢູ່ນີ້ຫຼາຍປີແລ້ວບໍ່ໄດ້ມາເນາະ. ໂອ້ຍ ໝ່ອງເມືອງງາມ ມາຢູ່ນີ້ 6-7 ປີແລ້ວກຳລັງມາ. ເອີ ຄວາມເຈັບຄວາມໄຂ້ຢ່າມີ. ເອີ ຮັ່ງມີລ່ຳລວຍ ສຸຂະພາບແຂງແຮງ ວິດທຸກວິດໂສກ ວິດໂລກວິດໄພ ວິດພະຍາດໂລຄາ ສະໜຽດຈັ່ງໃດ ໃຫ້ຫາຍໄປພາຍໃນປີນີ້ ມື້ນີ້ນີ້ແຫຼະ. ເອີ ຫາຍໄປພາຍໃນມື້ນີ້ນີ້ແຫຼະ. ອອກຈາກວັດກໍມີແຕ່ໂຊກແຕ່ລາບໂລດ. ເອີ ເຫັນບໍ່? ພະໃຫຍ່. ມື້ນີ້ຄົນກໍບໍ່ຄ່ອຍຫຼາຍດອກມື້ນີ້ ມື້ນີ້ຄົນບໍ່ຄ່ອຍຫຼາຍປານໃດ ກຳລັງມາເຫັນຢູ່ປະມານ 10-20 ຄົນ. ຂ້າງລ່າງເຮືອນປະຊາຊົນ. ໄປເກັບຢູ່ສະພານແກ້ວນີ້ ໂອ້ ໄປແລ້ວ. ເອົາເດີ ອັນນີ້ມາ ເອົາມາ ເອົາມາ. ເອົາ ເຈົ້າເດ້ ເຂົາກໍບອກຢູ່ ເນີ້ຍມາ ເອີ ໜຶ່ງ ເດ້ ຫາຂາຍຂອງ. ໄປຊື້ໄໝ? ໜຶ່ງ ສອງ ບໍ່ໄກນະ ຮ້ານຂາຍຂອງ ເອົາໄປ ໄປ ຊື້ ໄປຊື້ ໄປສະພານກະຈົກໄປຢູ່ເທິງນີ້ ນີ້ເດ້ ໄປ ໄປຕີກະແມງຢູ່ເທິງໄງ ໝ່ອງເຂົາໄປຕີກະແມງ ກະໄປຍ່າງກະແມງ ໂອ້ຍ ຕີກະແມງ ໂອ້ຍ ບ້ານນອກບໍ່ເຄີຍເຂົ້າ ເອົາມາ ມາ ມາ ຍັງອີກໃກ້ ອີກໃກ້ໆ ຍັງຢູ່ ຍັງຢູ່ ໂອ້ຍ ນີ້ລະບໍ່ຕາຍກໍພູສະເດົາດອກ ໂອ້ຍ ພູສະເດົາກໍບໍ່ໄດ້ສູງປານນີ້ ວັດພູສູງກວ່ານີ້ ພູສະເດົາກໍຍັງໃຫ້ຂີ່ລົດຂຶ້ນຢູ່ ວັດພູສູງກວ່ານີ້ ອ່ະ ປ້າເອີຍ ຄັນຂຶ້ນໄປເທິງແລ້ວກໍບຸນມີແລ້ວລະມຶງ ຄືບົ້ງດຳໆນີ້ຫຼາຍອີ່ຫຼີຫວາ ເມື່ອຍພີ່ນ້ອງເອີຍ ຈັກຊິວ່າໂລະ ໃຈລອດຢູ່ບໍ່ໜູ ໂພດໂຜ ກັນລັກນາງເອີຍມຶງ ນ້ຳໜັກໄມ່ລົງວັນນີ້ຈະລົງວັນໄຫນລະນ້ອງ ລົງມື້ດຽວແຫຼະ ຮ້ານຄ້າເດ້ ຮ້ານຄ້າ ໄປ ພີ່ນ້ອງເອີຍ ເຫັນບໍ່ ຕົ້ນໝາກກະບຸກ ມັນໃຫຍ່ແທ້ເດ້ ຕົ້ນໝາກກະບຸກ ແຕ່ວ່າບ້ານເຮົາກິນເປັນຢູ່ ແຕ່ເຂົາຊິຮູ້ຈັກກິນບໍ່ ຮູ້ເດີ ຕົ້ນໝາກກະບຸກ ແກງໃສ່ໜໍ່ໄມ້ ແກງໃສ່ເຫັດປວກ ຍາຍໜູ ເມື່ອຍແຮງບໍ່? ດຽວຂ້ອຍຊິຍ່າງທາງໜ້າເຈົ້າ ບໍ່ ມັນສັ່ນແຮງ ບໍ່ ເປັນໄງນາງ? ຈັບໝ່ອງໃຫ້ແດ່ ໃສ? ໄປຢູ່ໃນຂໍ້ ຢູ່ໃສ? ນີ້ ລົງມາແລ້ວ ໂອ້ຍ ສາມໂຕພຸ້ນ ຢູ່ບ່ອນໃດ? ຢູ່ບ່ອນໃດ? ບອກແດ່ ອູ້ ຕົ້ນນັ້ນແຮງງາມ ຕົ້ນໝາກກະບຸກ ໂອ້ ງາມອີ່ຫຼີ ສູງກວ່າພູແຫຼມ ສູງກວ່າພູສະເຫຼົາ ຕອນນີ້ກຳລັງຊິຮອດຕາເວັນເດ້ ແນມເຫັນຕາເວັນຢູ່ ຄືຢູ່ໃກ້ຕາເວັນແທ້ວະ ຮະ? ນີ້ແຫຼະນີ້ ທາງໄປສະພານກະຈົກ ໜ້າປ້າຍ ນີ້ໜ້າປ້າຍ ພຸ້ນເດ້ ສາຍທາງນັ້ນທາງນັ້ນ ຂ້ອຍເຫັນຢູ່ ນີ້ໄງ ຂໍສຳພາດແມ່ໃຫຍ່ ຂໍໃຫ້ລູກຫຼານຢູ່ດີມີແຮງເດີ ເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມດັ່ງໃຈປາດຖະໜາ ໄດ້ມາຖິ້ມນ້ຳໄວ້ ໃຫ້ໂຊກໃຫ້ລາບ ໃຫ້ມີໂຊກມີລາບ ຫາເງິນຫາຄຳ ເອົາຕາແບກ ຮັ່ງໃຫ້ມີ ໃຫ້ລູກຫຼານວິດທຸກວິດຍາກເດີ ສາທຸ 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 ເດີ ຖ່າຍຄລິບເດີ ເຈົ້າວ່າຊິຕີຢ້ານ ເຈົ້າວ່າເບິ່ງ ເຈົ້າຢ້ານອີ່ຫຼີກໍວ່າ ຢ້ານອີ່ຫຼີໃດ ຂາສັ່ນໃດ ໂອ້ ນ້ຳໜັກຫຼາຍວ່ະ ນ້ຳໜັກຫຼາຍວ່ະ ມາແມ່ປ້າ ໂອ້ ພີ່ນ້ອງ ສຽວອີ່ຫຼີເດີ ຂາເລີ່ມສັ່ນ ເດີ ກູຊິລອງເດີ ເຮີ້ຍ ເກືອບມາເທື່ອ ເຮີ້ຍ ໂອ້ຍ ຕາຍແລ້ວ ເຮີ້ຍ ເວົ້າມາ ເວົ້າມາວ່າຊິມາໃສ ມາຈະພາກັນຈົບ ລົງລະແບບ ລົງ ມັນຈະຫາໝູ່ໂລດເຫັນ ນະ ມັນດັງເກັບໆ ເກັບໆ ຢ່າແມ່ເຮົາ ຢູ່ເດີ ສະພາບກະຈົກເດີ ບໍ່ໄດ້ຢ້ານຄືເຂົາເດີ ເດີ ເອົາ ຖ່າຍໄດ້ປະ ໄດ້ແລ້ວ ສຽວຢູ່. ເຂົາກຳນົດນ້ຳໜັກບໍ່ນີ້? ທຳຖ່າຍຮູບມັນເດ້ຕິ ມັນເຫັນພະໃຫຍ່ນີ້. ຮະ? ຈະໄດ້ບໍ່ນີ້? ຍ່າງມາໂລດ ໂອ້ ແລ້ວກໍຢ່າສ່ຽງກັບຢ່າງ. ເອົາ ເອົາ ໄປພະໃຫຍ່ ນີ້ຫຍັງ? ເອົາ ລົງສະພານ. ເມຍເຂົາບໍ່ກ້າລົງສະພານເລີຍ. ຕົກທີ່ເຮົາຖ່າຍຢູ່ໃນສະພານ. ຖືຖ່າຍໄວ້ນະ ນ້ຳໜັກ ກົດຖ່າຍໄວ້ນະ. ນ້ຳໜັກຫຼາຍໂພດພີ່ນ້ອງເອີຍ.